ທັກທາຍສະບາຍດີທຸກໆຄົນ FC ທຸກຄົນທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼ້ ກົດຕິດຕາມຊ່ອງບ່າວແຫຼ້ຄົນຫາກິນແດ່ເດີທຸກຄົນ. ມື້ນີ້ກະຄືມື້ຊິໄດ້ຕ່າວນະທຸກຄົນ ລົງເມືອບ້ານ ຊິໄດ້ໄປເຜົາອີເຫັນແບ່ງກັນ ແລ້ວກະລົງເມືອບ້ານນະທຸກຄົນ. ຍາມຝົນຕົກຕັ້ງແຕ່ເຊົ້າໄປ.ເພາະວ່ານາຍພານຊິເລັ່ງທຳການເຜົາແຕ່ເຊົ້າ ເຜົາອີເຫັນ ເພື່ອຊິໄດ້ເມືອ ຢ້ານຝົນຕົກລັດທາງນະທຸກຄົນ. ເລີ່ມເຜົາແລ້ວນະທຸກຄົນ ເຮົາກໍຊິເອົາໄປແຊ່ນ້ຳໄວ້ນະ ເພາະວ່າຊິໄດ້ ຫຼືວ່ານອກນ້ຳໄວ້ກໍແມ່ນ ເພື່ອເຮົາຊິໄດ້ຂົ້ວສະດວກສະບາຍເນາະ. ເຮົາແຊ່ນ້ຳໄວ້ແບບນີ້ນະທຸກຄົນ ເພາະວ່າເຮົາໄດ້ແຊ່ນ້ຳໄວ້ແນວນີ້ແລ້ວກະມັນເຢັນ ມັນເຢັນນະ ຄືວ່າມັນໄດ້ຂູດງ່າຍນະທຸກຄົນ ມັນກໍຊິໄດ້ອອກ. ຄືເຮົາທຳທ່ານີ້ແລ້ວ ແລ້ວນະທຸກຄົນ ລ້າງມັນຮຽບຮ້ອຍນະ ບັດນີ້ເຮົາກໍຊິປະໄວ້ໄປຊຳແຫຼະນະ ເຮົາກໍໄປເຜົາອີກເທື່ອໜຶ່ງນະທຸກຄົນ ເພາະວ່າທີ່ເຜົາເປັນລານປອກຮຽບຮ້ອຍນະທຸກຄົນ. ແລ້ວເຮົາກໍຂົ້ວໄປແລ້ວຮຽບຮ້ອຍນະ ຊິຂົ້ວຕົວທີສອງນະທຸກຄົນ ໄປເຜົາ ແລ້ວກໍທຳການຊຳແຫຼະ ແບ່ງກັນເມືອບ້ານນະ ໄປໝົກເອົານີ້ກໍຖືວ່າແຊບນະ ແຕ່ວ່າອີເຫັນກໍເລີ່ມມັນແລ້ວນະທຸກຄົນ ຕອນນີ້. ໂຕນີ້ນາຍພານເຜົາໄປແລ້ວບາງຢ່າງນະທຸກຄົນ ແຕ່ວ່າໂຕນີ້ຍັງນະ ກໍຊິລີບເຜົາ ເພາະວ່າອາກາດກະຄືທີ່ເຫັນນະ ຄຶ້ມມາອີກແລ້ວທຸກຄົນ ຈັກຊິໄດ້ແຂ່ງຝົນເມືອຄືມື້ມາ. ຕູ້ຈ້ອຍເພິ່ນກໍລຸກຂຶ້ນມາໜຶ້ງເຂົ້າເດ້ ເພາະວ່າແຕ່ເຊົ້າຊິໄດ້ເມືອບ້ານເດ້ ມື້ນີ້ມື້ຕ່າວນະທຸກຄົນ. ສ່ວນນາຍພານກໍເຜົາແລ້ວເປັນຕົວທີສອງນະ ເອົາມາແຊ່ນ້ຳໄວ້ຄືເກົ່າ ແຊ່ນ້ຳຈັກໜ້ອຍຈັ່ງຂູດມັນທຸກຄົນ. ໃຫ້ນ້ຳມັນເຂົ້າເນື້ອເຂົ້າໜັງຈັກໜ້ອຍນະ ມັນອາກາດເຢັນໆ ແລ້ວກໍຈັ່ງຂູດ. ອັນນີ້ນາຍພານກໍຊິທຳການຊຳແຫຼະນະທຸກຄົນ ມັນ ມັນ ເຫັນນີ້ເລີ່ມຊິມັນແລ້ວນະທຸກຄົນ. ເອົານະທຸກຄົນ ຖືວ່າເທິງຄືນເຮົາໄດ້ມາສາມແຕ້ມເນາະ ເທິງນີ້ຊິເປັນບ່າງນະໂຕໜຶ່ງ ແລ້ວກະນີ້ກະສອງ ຄືຮຽບຮ້ອຍແລ້ວນະທຸກຄົນ. ນີ້ຈະເປັນເຄື່ອງໃນທີ່ວ່ານາຍພານສຳເລັດຄົວມາຮຽບຮ້ອຍນະ ລ້າງໄສ້ລ້າງພຸງໄວ້ ມີແຕ່ເຮົາກໍມາຖ້າແບ່ງເປັນເຈັດສ່ວນນະທຸກຄົນ ຕຽມເມືອບ້ານ. ຕອນນີ້ນາຍພານກໍຊິໄປຫາຍິງເບິ່ງກະຮອກກ່ອນເນາະ ເທື່ອໃດກະຮອກມາກິນເຊົ້ານະ. ໄປທຸກຄົນໄປລຸ້ນ ທີ່ເຮົາຄົວຮຽບຮ້ອຍນະ ຄົວອີ່ເຫັນ ນາຍພານກໍຊິຍ່າງໄປຈອບເບິ່ງໝາກບົກ ໄປຍິງເບິ່ງກະຮອກນະ ຖ້າວ່າກະຮອກເຂົ້າ ວ່າຕອນນີ້ມັນກໍບໍ່ທັນລະສວຍປານໃດ ປະມານ 7 ໂມງເຊົ້ານະທຸກຄົນ. ໄປ ໄປລຸ້ນກັນ ມາພໍ້ກະຮອກຢູ່ສອງສາມໂຕນະ ແຕ່ວ່ານາຍພານຖ່າຍໃຫ້ເບິ່ງບໍ່ທັນນະ ມັນແລ່ນນະ. ແຕ່ຕອນນີ້ຫັ້ນນາຍພານມາພໍ້ແລ່ນນະ ແລ່ນມັນນອນ ມັນລືມ ສົງໄສລືມໂກນທຸກຄົນ ຫັ້ນ ຢູ່ເທິງ. ໄປ ຂຶ້ນໄປເບິ່ງນຳກັນວ່າແມ່ນແລ່ນແທ້ຫຼືບໍ່ແມ່ນນະທຸກຄົນ. ໄປ ນາຍພານຊິຂຶ້ນ ຈະຂຶ້ນໄດ້ຈັກບໍ່ນະກົກໄມ້ ເພາະວ່າມັນປຽກແຮງ. ໄປລຸ້ນກັນທຸກຄົນວ່າແມ່ນແລ່ນຫຼືບໍ່ແມ່ນ. ເອົານະທຸກຄົນ ຖືວ່າແມ່ນນະ ແລ່ນໂຕບັກໃຫຍ່ປະມານໂລປາຍນະທຸກຄົນ ແລ່ນໂຕນີ້ນີ້ ງາມໆມານະ. ເພາະນາຍພານຍ່າງມາເຫັນແຕ່ສວງເພິ່ນຢູ່ລ່າງ ເລີຍບໍ່ໝັ້ນໃຈ ເລີຍຂຶ້ນມາເທິງຕົ້ນ. ນາຍພານຂຶ້ນມາເທິງຕົ້ນໄມ້ນະທຸກຄົນ ຕອນນີ້ກໍມາລຸ້ນກັນວ່ານາຍພານຊິຍິງຖືກຫຼືບໍ່ຖືກນະທຸກຄົນ ເພາະວ່າຖືກຕົກລົງໄປຈັກຊິໄດ້ຈັກບໍ່. ກໍລຸ້ນກັນທຸກຄົນວ່າເຮົາຊິໄດ້ຫຼືບໍ່ໄດ້ນະ ແຕ່ວ່າແລ່ນນີ້ກໍປະມານໂລປາຍນະທຸກຄົນ. ໄປລຸ້ນກັນ ເພາະວ່າບ່ອນຢືນໃຫ້ຍິງກໍບໍ່ມີນະ. ໃຫ້ແລ່ນ ແຕ່ວ່ານາຍພານເຫັນ ມັນຂຶ້ນມານອນນະເດ້ທຸກຄົນ ບໍ່ແມ່ນວ່ານາຍພານເຫັນວ່າມັນແລ່ນຂຶ້ນນະ ມັນຂຶ້ນມານອນຢູ່ນີ້ນະທຸກຄົນ. ຍິງໄປໃນນ້ຳບາດໜຶ່ງ ຖືວ່າບໍ່ຖືກນະ ບໍ່ຖືກລະບາດນີ້. ແນວແຍ່ຫູໄຟປືນນາຍພານບໍ່ມີນະທຸກຄົນ ບໍ່ມີ ກໍເລີຍນາຍພານຊິເອົາໄມ້ນີ້ແກງໃສ່ເບິ່ງ. ເຮົາຊິລອງສ່ຽງນະວ່າ ນາຍພານຊິລອງສ່ຽງເບິ່ງນະທຸກຄົນວ່າ ຊິໄດ້ຫຼືບໍ່ໄດ້ເນາະ ວ່າຊິເອົາໄມ້ນີ້ແກງໃສ່ ວ່າມັນຂະຫຍັບຂຶ້ນຈັກໜ່ອຍ ຫຼືວ່າມັນຊິໂດດເລີຍກໍບໍ່ຮູ້ນະທຸກຄົນ. ໄປລຸ້ນນຳກັນ ຊິລອງແກງເບິ່ງ. ຖືວ່າຍັງທຸກຄົນ. ເນາະ ນາຍພານຊິແກງໃສ່ເບິ່ງ. ຍັງບໍ່ໄປຢູ່. ໂອ້ ມັນກໍພະຍາຍາມຂຶ້ນຈັກໜ່ອຍກໍບໍ່ໄດ້ທຸກຄົນ ເພາະນາຍພານຍິງບາດໜຶ່ງມັນຖືກອັນນັ້ນນະ ໄດ້ອັນນັ້ນມັນຢູ່ ເພາະວ່າມັນຢູ່ ນາຍພານຂຶ້ນມາກົກໄມ້ກໍນ້ອຍໆເອງນະທຸກຄົນນີ້ ສູງຢູ່ປະມານເກືອບ 20 ເມັດນີ້ແຫຼະທຸກຄົນ. ອ້າວ ມັນຂຶ້ນມາແລ້ວທຸກຄົນ. ເຊືອກອີ່ຫຍັງກໍບໍ່ມີ ຄັນຖືເຊືອກມາຄ້ອງເອົາກໍໄດ້ຢູ່ທຸກຄົນ ກໍຄືເກົ່າ ຜ້າກໍບໍ່ມີ. ມັນກໍຍັງບໍ່ຍ່າງທຸກຄົນເອີຍ ບາດນີ້ ຕອນນີ້ມັນກົງຂ້າງໃຫ້ຢ່າງຄັກເລີຍ ນາຍພານຊິຍິງມັນ. ທຸກຄົນ ມັນຄ້າງ ມັນຄ້າງ ເລືອດມັນຍ້ອຍລົງປົກໆຢູ່ນະທຸກຄົນ ເລືອດ. ແຕ່ວ່າຕອນນີ້ນາຍພານຈັກຊິຍິງໄດ້ຈັກບໍ່ນະ ນາຍພານຍິງມັນຄ້າງ ມັນກໍຊິອັນນີ້ ຈະໄດ້ຍັງບໍ່ລົງ ຊິລົງໄປແກງເອົາຈັກໜ່ອຍ ຫາລົງວິທີລົງຈາກກົກໄມ້ກ່ອນທຸກຄົນ. ໄມ້ກໍໄມ້ນີ້ນ້ອຍໆນີ້ ນັ່ງນີ້ ເປັນຕາຄິວລະ. ໄມ້ ຊິເອົາກະບັງໄມ້ທັບ ຈັກຈັ່ງໃດລະ ມາລຸ້ນກັນທຸກຄົນ. ບໍ່ລ່ວງ ໂຢ. ເອົາ ທຸກຄົນ ຕອນນີ້ກໍຄືໃຫ້ພານໃໝ່ເພິ່ນໄປດຶງເຄືອນະ ໃຫ້ແລ່ນມັນຕົກ ເພາະວ່າແລ່ນມັນຄ້າງ ແຕ່ນາຍພານຍິງແຕ່ເຊົ້າ ສອງສາມບ່ອນມັນຄ້າງ ບ່ອນທີສາມຄາເຄືອ ບາດຍິງຈັ່ງໃດກໍບໍ່ລົງ ທຸກຄົນເອີຍ ບໍ່ໄດ້ນະທຸກຄົນ ເພາະວ່າເຮົາມັນຄ້າງ ຊິມາຫາກິນເຂົ້າກ່ອນ ມາຫາກິນເຂົ້າກິນນ້ຳຈັ່ງຊິມາສູ້ເອົາ ເພາະວ່າພ້າກັບນາຍພານກໍບໍ່ໄດ້ເອົາມານະ ກໍເອົາພ້າມາ ຍັງເອົາພ້າມາຕັດໄມ້ແຫຍ່ລົງເລີຍນະ. ໄປ ມາກິນເຂົ້າກ່ອນ ສ່ວນກິນເຂົ້າເຮົາກໍຊິມີອົບເຫັນມື້ເຊົ້ານີ້ແຫຼະ ທີມງານເພິ່ນອົບເຫັນໄວ້ຖ້າ ນາຍພານກໍມາຫາເລາະຍິງກະຮອກເລີຍ ໄດ້ພໍ້ແລ່ນນະ ກະຮອກກໍພໍ້ຢູ່ສາມໂຕ ແລ້ວກໍພໍ້ແລ່ນນຳໂຕໜຶ່ງ ແຕ່ວ່າແລ່ນເຮົາກໍຍິງມັນຕາຍແລ້ວລະ ມີແຕ່ເມືອກິນເຂົ້າ. ເອັຟຊີທຸກຄົນ ກິນເຂົ້າ ກິນເຂົ້າກິນນ້ຳນຳກັນນະ ມື້ນີ້ເປັນມື້ສຸດທ້າຍນະ ທີ່ວ່າຢູ່ຫຼັງພູ ນາຍພານກໍຊິພາກັນລົງໄດ້ບາດ ເພາະວ່າມັນຫຼາຍຄືນນະນະ. ກິນກໍຄືອົບອີເຫັນມື້ຄືນນີ້ໄດ້ມານີ້ແຫຼະ ສອງໂຕກັບຍິງບ່າງມາ. ນີ້ເຮົາອັນນີ້ອົບໃຫ້ໂຕກິນ. ບໍ່? ໂອ້ ໝົກກຸ້ງບໍ່ກະຊະ? ຢ່າເວົ້າດອກເຮີ້ຍ ໂອ້ ມັນອອກຈາງໆຈັກໜ່ອຍ. ຄັກແລ້ວ. ຜູ້ມັກຈາງກໍວ່າຄັກຫັ້ນແຫຼະເວີຍ. ວ່າເກືອຫາເບິດເນາະ ແມ່ນ ເກືອບໍ່ພໍມື້ນີ້. ບາງແລ້ວໜ້ອຍ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິມາພາກັນແບ່ງອັນນີ້ນະ ຊີ້ນຫຼອດ ຊີ້ນແຫ້ງໝູນີ້ນະ ພານທອງເພິ່ນຊິທຳການແບ່ງນະ ເພາະວ່າຟ້າຝົນກໍເລີ່ມມືດມາແລ້ວນະທຸກຄົນ ຕ້ອງຟ້າວເມືອອີກ. ເອົາ ມາ ນີ້ ນີ້ ເອົາມາເບິ່ງໂຕຕ່ອງຫັ້ນ. ເອົາ ບາດນີ້ ແມ່ນບໍ່? ເອົາແມ່ ເອົາແມ່ ໃຜຊິເອົາ? ເອົາເລີຍ ຊິເອົາ. ເອົາ ເອົາໂຕແລກກໍຮີບເອົາ. ນີ້ເດ້ ເອົາໂຕນີ້ ມາໂຕນັ້ນເຮົາ ໂຕນີ້ບໍ່? ເອົາສອງເລີຍ. ເອົາ ພັນເປົາ. ແບ່ງກັນແລ້ວນະທຸກຄົນ ກໍໄດ້ປະມານນີ້ນະ ແຕ່ລະຄົນ ແຕ່ລະຜູ້. ນາຍພານທອງເພິ່ນທຳການແບ່ງຊີ້ນເຫັນນະທຸກຄົນ. ໂອ້ ຊີ້ນເຫັນມື້ຄືນສອງໂຕນັ້ນ. ໂອ້ຍ ແບ່ງເປັນເຈັດພູດຮຽບຮ້ອຍນະ ເຫຼືອເຫັນສອງໂຕ ເຫຼືອເຮົາກິນນະ ກໍປະມານນີ້ແຫຼະທຸກຄົນ. ເພາະວ່າແບ່ງເສັດສິ້ນຮຽບຮ້ອຍ ກໍເອົານີ້ກໍຊິພາກັນເມືອເດ້ທຸກຄົນ ໃນບາດນີ້. ຍາມຝົນ ທຸກຄົນກໍກະກຽມສິ່ງຂອງນະ ພຸ້ນ ທາງແມ່ທັບ ແມ່ທັບກຸ້ງກໍຈັກໄດ້ຖົງກາເຟເມືອນຳອີກບາດນີ້. ເອົາຫໍ່ໃສ່ເນື້ອອີເຫັນກັບບ້ານເລີຍ. ໂອ້ ເນື້ອອີເຫັນກັບບ້ານເພິ່ນວ່າ. ພວກເຮົາຕຽມເບິດທຸກຄົນຫັ້ນໃດ ແຕ່ສ່ວນນາຍພານຫັ້ນກັບພານໃໝ່ນີ້ຊິໄດ້ຍ່າງກ່ອນເດ້ ເພາະວ່າຊິໄປປີນອັນນັ້ນກົກໄມ້ເອົາແລ່ນຕົວເກົ່າອີກກ່ອນ. ກໍຄືພານໃໝ່ເພິ່ນຕຽມຕັດໄມ້ຊິແຫຍ່ເອົາແລ່ນນະທຸກຄົນ ເພາະວ່າແລ່ນມັນຄ້າງຢູ່ຕົ້ນໄມ້. ເຮົາຊິຊິດທາງນີ້ ບໍ່ດຶງໄປເນາະ ຜ່ານນຳເຮົາ ຊິດເອົາງ່າມຕົວນີ້ເນາະ ເຊາະມັນເນາະ. ຊິຂຶ້ນໄປເອົາໄມ້ແຫຍ່ແລ່ນນະທຸກຄົນ. ໂອ້ຍ ແລ່ນນີ້ກໍແລ່ນຂີ້ສໍ້ ບໍ່ຕົກຈັກເທື່ອທຸກຄົນເອີຍ. ເຂົາບໍ່ຂຶ້ນເອົາກໍຄືຊິບໍ່ລົງ. ເທິງບໍ່ໄດ້ ນັ່ງງ່າມເທິງພຸ້ນແຫຼະ ເທິງ ເກືອບ 10 ປາຍແມັດພຸ້ນແຫຼະທຸກຄົນ ຂຶ້ນໄປນີ້ເກືອບພໍ 20 ຂຶ້ນໄປອັນນີ້ນະ ໄປຫາບ່ອນແຫຍ່ນີ້. ອ້າວ ຕົກມາແລ້ວທຸກຄົນ ບາດນີ້ພວກ ອັນສອງທາງນັ້ນທຸກຄົນ ແຕ້ມຕົວນີ້ ໄຂ່ເຕັມທ້ອງເລີຍ ນີ້ທຸກຄົນ ພຸ້ນ ເອົາເລີຍ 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 ໂລປາຍນະທຸກຄົນ ພຸ້ນ ໄຂ່ເຕັມທ້ອງ ມັນໄຂ່ອອກແລ້ວ ໂອ້ ມັນໄຂ່ອອກແລ້ວນະທຸກຄົນ ພຸ້ນ ແລ່ນນີ້ແລ່ນ. ແລ່ນເຮົາກໍໄດ້ເປັນທີ່ຮຽບຮ້ອຍນະທຸກຄົນ ກະຊິທຳການພ້າວຍ່າງນະບາດນີ້ ຍ່າງເມືອບ້ານ ເພາະວ່າຄຶ້ມຟ້າຄຶ້ມຝົນແລ້ວນະທຸກຄົນ ຢ້ານຝົນຕົກຫ້ຳ ແລ້ວກໍຢ້ານຂ້າມລະຫາງບໍ່ໄດ້ ຢ້ານນ້ຳຫຼາຍນະ ເພາະວ່າກໍຊິເຫຼືອຢູ່ສອງຄົນ ເຫຼືອແຕ່ກັບຢູ່ກັບພານໃໝ່ສອງຄົນນະທຸກຄົນ ເພາະວ່າສ່ວນພານທອງ ພານມອງ ຫຼືພານເປົາ ພໍ່ໃຫຍ່ຈ່ອຍກະ ພານກຸ້ງເພິ່ນກໍເມືອກ່ອນນະ ສ່ວນນາຍພານມາເອົາອັນນີ້ກ່ອນ ມາແວ່ເອົາແລ່ນ ໝູຕົວໜຶ່ງ ເພິ່ນວ່າເພິ່ນໄດ້ໝູຕົວໜຶ່ງນະ ປະມານຈັກໂລລະ? ໂອ້ຍ 80 ເພິ່ນວ່າປະມານ 80 ໂລນະທຸກຄົນ ໃນກະສອບມີແຕ່ຊີ້ນະ ໂອ້ ມີແຕ່ຊີ້ນໃນກະສອບພຸ້ນ ພໍດີໄດ້ສອງສອບ ເພິ່ນໄດ້ນະທຸກຄົນ ເພິ່ນມາສອງຄົນ ທຸກຄົນ ນ້ຳຫຼາຍນະ ຈັກຊິຂ້າມໄດ້ຫຼືບໍ່ນະ ລອງເບິ່ງທຸກຄົນ ໄດ້ບໍ່ໄດ້ກໍລອງເບິ່ງ ນີ້ບໍ່ ເມືອບໍ່ໄດ້ນະ ທາງນີ້ນ້ຳຫຼາຍທຸກຄົນ ຊິຕີກັບໄປທາງໃໝ່ ຫາທາງຂ້າມນະທຸກຄົນ ຂ້າມລະຫາງຕົວເອງບໍ່ໄດ້ນະ ເຮົາຕ້ອງໄປຂ້າມສອງລະຫາງລອງເບິ່ງ ແຕ່ວ່າໄປຮອດພຸ້ນແລ້ວຫັ້ນ ຂ້າມໄດ້ບໍ່ໄດ້ກໍຈຳເປັນແລ້ວທຸກຄົນເອີຍ ໄດ້ບືນແລ້ວບາດນີ້ ພໍລອຍກໍໄດ້ລອຍແລ້ວ ບໍ່ໄດ້ກັບຄືນມາແລ້ວ ມັນໄກເດ້ ໄປລຸ້ນກັນວ່າເຮົາຊິຂ້າມໄດ້ຫຼືບໍ່ ຄືວ່າຫຼາຍແຮງນະ ນາຍພານກໍເລີຍປົບຂຶ້ນມາຢູ່ທາງລະຫາງ ຂ້າມສອງລະຫາງເອົານະ ໄປ ຈັກຊິຂ້າມໄດ້ຈັກບໍ່ ລອງເບິ່ງ ຖ້າບໍ່ຂ້າມຕອນນີ້ກໍຢ້ານວ່າຝົນຕົກມາອີກ ຢ້ານຂ້າມບໍ່ໄດ້ນະທຸກຄົນ. ເຈັບ ເຈັບ ນ້ຳແຮງທຸກຄົນເອີຍ ນ້ຳແຮງ ນ້ຳແຮງ ໂອ້ຍ ເອົາ ຖືວ່າຂ້າມໄດ້ລະຫາງນ້ອຍ ຫາງໜຶ່ງນະທຸກຄົນ ຕອນນີ້ຂ້າມມາເປັນທີ່ຮຽບຮ້ອຍນະທຸກຄົນ ໂອ້ຍ ເກືອບບໍ່ລອດ ຍັງອີກລະຫາງໜຶ່ງທຸກຄົນ ຕ້ອງລີບຍ່າງ ເພາະຝົນມືດມາອີກແລ້ວທຸກຄົນ ຢ້ານວ່າມາຫຼາຍນີ້ ຖືວ່າເມືອບໍ່ໄດ້ນະ ເພາະວ່ານາຍພານສອງຄົນນີ້ກະບໍ່ມີເຂົ້າກິນນະ ທີ່ວ່າມາເຂົ້າສຸກກໍເລີຍບໍ່ໄດ້ຕິດຫອດກະຖົງມາ ກິນເບິດແຕ່ຢູ່ທັບຢູ່ຖຽງນ້ອຍເຮົານະ ໄປ ພາວເລັ່ງທຸກຄົນເອີຍ ຊ້າທຸກຄົນ ມື້ນີ້ ໂອ້ ນ້ຳລະຫາງໃຫຍ່ກໍຫຼາຍນີ້ ຂະໜາດວ່ານາຍພານຂຶ້ນມາສອງລະຫາງນັ້ນ ລະຫາງນັ້ນນາຍພານລົງໄປແຕ່ພໍຮິມມັນນະ ພໍດີເຄິ່ງແອວ ມາລຸ້ນກັນທຸກຄົນ ຂ້າມລະຫາງອີກ ຖ້າຂ້າມຕົວນີ້ໄດ້ກໍຄືວ່າລອດເນາະ ກໍຊິໄດ້ກິນເຂົ້າກິນນ້ຳຢູ່ດອກມື້ແລງ ຖ້າບໍ່ຂ້າມນີ້ບໍ່ໄດ້ ແມ່ນວ່າອົດເຂົ້າ ບໍ່ມີເຂົ້າກິນທຸກຄົນ ໄປ ຕອນໜອງນຳກັນ ເລີ່ມລົງນ້ຳແລ້ວນະ ກໍເລາະຮິມໄປກ່ອນ ພຸ້ນແຫຼະ ໄປຮອດບ່ອນແກ້ງບໍ່ໄດ້ບ່ອນໜຶ່ງ ເຮົາຈັ່ງຊິຂ້າມນະທຸກຄົນ ເພາະວ່າຊິຂ້າມໄດ້ບໍ່ໄດ້ກໍຈຳເປັນແຫຼະ ຂ້າມບໍ່ໄດ້ກໍຈະແມ່ນຊິໄດ້ລອຍເອົານະທຸກຄົນ ລະຫາງ ນີ້ລະ ເຮົາຊິຂ້າມຢູ່ປະມານນີ້ນະ ຫາທາງ ແຕ່ນ້ຳຈັກຊິແຮງ ປ່ອຍແຮງສ່ຳໃດນະທຸກຄົນ ໄປ ຫາໄມ້ກະເທົ້າຄືກັນລະ ໄປ ວົນນຳກັນທຸກຄົນ ຈັກຊິນອນນ້ຳຢູ່ໃສບໍ່ຮູ້. ແນມລົງນ້ຳມັນຕາລະ ບໍ່ໄດ້ກໍແມ່ນໄດ້ນອນນ້ຳແລ້ວມຶງ ເອີຍ. ໄດ້ນອນນ້ຳນະທຸກຄົນ ເກືອບເລີຍ ຕ່າງບໍ່? ເກືອບບໍ່ລອດເນາະທຸກຄົນ. ຕອນນີ້ເຮົາກໍຊິໄປເອົາພານໃໝ່ນະ ໃນພານມາຢານ້ຳຖ້ວມ ນ້ຳພັດໄປເກືອບກະເສຍນະທຸກຄົນ. ໂອ້ ກະຖົງອອກມາເບິ່ງກ່ອນນະ ຢ້ານວ່າໂທລະສັບປຽກ ເພາະວ່ານ້ຳເຂົ້າບາງຢ່າງນີ້ ແຕ່ວ່າໃນພານກໍໃສ່ກະຖົງຢູ່ດອກ ແຕ່ວ່າບໍ່ໝັ້ນໃຈນະ ດຽວອອກເບິ່ງກ່ອນ. ນ້ຳຖືໄປບາງຢ່າງເມື່ອຍຫຼາຍເຕີບ ລອຍສູ່ນ້ຳນີ້. ບໍ່ປຽກນະທຸກຄົນ ຖືວ່າດີຢູ່ນະ ໂທລະສັບນາຍພານບໍ່ປຽກ. ເອົາມາເປັນທີ່ຮຽບຮ້ອຍ ແລ້ວກໍເຊັກຂອງເປັນທີ່ຮຽບຮ້ອຍ ຖືວ່າໂທລະສັບນາຍພານກໍບໍ່ປຽກນະ. ໄປ ເມືອນຳກັນທຸກຄົນ ຝົນກໍຊິມາແລ້ວແຫຼະ ຕອນນີ້ກໍຍັງຢູ່ດົງ ຕອນກໍຝົນມາຕົກຫ້ຳອີກໄລ່ ໃຄແຕ່ວ່າຂ້າມລະຫາງມາໄດ້ນະທຸກຄົນ. ຝົນຕົກຮອບນີ້ກໍແຮງສົມຄວນຢູ່ເດ້ນີ້. ໂອ້ຍ ຊິແມ່ນລຳບາກຫຼາຍທຸກຄົນເອີຍ. ຫວ່າງຢາຢູ່ລະຫາງກໍເກືອບບໍ່ລອດ ນ້ຳພັດໄປນະ ເກີບນາຍພານນີ້ກໍເສຍເບິດ. ໄປ ແຂ່ງຝົນມາທຸກຄົນ. ຍັງດີແຕ່ວ່າຂ້າມລະຫາງໃຫຍ່ໄດ້ນະ ຍັງແຕ່ຮ່ອງນ້ອຍ. ໝິ່ນຫຼືບໍ່ ໄປຫາອາໄສຖ້ຳຈັກໜ່ອຍ. ປຽກວ່າທຸກຄົນເອີຍ ພາກັນປຽກອີກແລ້ວ. ປົບຝົນນີ້ບໍ່ທັນຈັກເທື່ອ. ທຳທ່າຫັ້ນຄືວ່າຝົນຊິບໍ່ຕົກເນາະ ເຫັນມີແດດມີນາຍອອກມາ. ຜົນສຸດທ້າຍປຽກຄືເກົ່າ ຄືຕອນມື້ຂຶ້ນນະທຸກຄົນ. ທຸກຄົນ ຕອນນີ້ເຮົາກໍມາຮອດດ່ານໝິ່ນເປັນທີ່ຮຽບຮ້ອຍນະ. ຂໍຫຼົບຝົນຢູ່ຖ້ຳກ່ອນຈັກໜ່ອຍ. ມາຫຼົບຝົນຄືກັນ. ຕອນຫຼົບຝົນກໍຈະແມ່ນເຕ້ຍທຸກຄົນເອີຍ. ຊິນັ່ງກໍນັ່ງບໍ່ໄດ້ ນອນກໍນອນພໍກະເທີນ ວິດແຂ້ງວິດຂາກໍບໍ່ໄດ້ອີກ. ເອົ້າ ຍັງດີທີ່ຝົນຕົກບໍ່ຖືກນະ. ແຕ່ຊ່າງຝົນເອື້ອນຈັກໜ່ອຍກໍຊິຍ່າງເມືອນະທຸກຄົນ. ຫັ້ນປຽກກັນແຫຼະ ແລ້ວກໍມານັ່ງ. ຫຼັງຈາກທີ່ວ່ານັ່ງຫຼົບຝົນຊົ່ວຄາວ ຕອນນີ້ກໍຝົນກໍເຊົາຕົກ ແລ້ວກໍຍ່າງເມືອກ່ອນທຸກຄົນ ຢ້ານຝົນຕົກນຳກາງທາງອີກ. ໄປ ລົດເພິ່ນຍິງກະເລັນນະ ສົ່ງທາງເມືອ. ນີ້ ນີ້ ໄດ້ກະເລັນອີກຕົວໜຶ່ງທຸກຄົນ. ເມືອລາບນີ້ ບໍ່ເທົ່ານັ້ນໄດ້ແຊບກະເລັນນີ້. ໄປທຸກຄົນ ຖືວ່າໄດ້ເທິງແລ່ນ ໄດ້ເທິງກະເລັນລະ. ເມືອບັດນີ້ ເຮົາພັກທີ່ຮຽບຮ້ອຍນະ ຫຼັງພູເຮົາກໍຊິເມືອ ເພາະວ່າຕອນເວລາຕອນນີ້ກະ 4 ໂມງແລງຫັ້ນນະທຸກຄົນ. ໄປຟ້າວເມືອ ຍັງໄປຫາຄົວແລ່ນຄົວຫຍັງແບ່ງກັນກັບພານໃໝ່ນະ ເພື່ອຊິໄດ້ເມືອ. ເຮະ ໂຕວ່າໂຕຊິຂຶ້ນມື້ນະ ຂຶ້ນຈະໄດ້ ຖ້າແມ່ບໍ່ສະບາຍ. ໂອ້ ພາຖ້າແມ່ໄປໂຮງໝໍ ບໍ່ທັນໄດ້ມາດຽວນີ້ ແມ່ມີ ເປັນໃດ ບໍ່ມີໃຜຢູ່ເຮືອນບັດນີ້. ເປັນໃດ ທ້ອງທ້ອງ ໂອ້ຍ ບໍ່ ພະຍາດຄົນເຖົ້າແຫຼະ. ໂອ້ ເຈັບແຂ້ງປວດຂາຫຍັງວະ. ໄປນອນໂຮງໝໍຄົງບໍ່? ໄປສະຫວັນນະເຂດພຸ້ນ. ໂອ້ ເບິ່ງໄປໄດ້ລະຊິໄປບາດນີ້. ເຮົາຊິຫວ່ານພຸຍ. ໂອ້ຍ ຝົນໄດ້ທ້າວ. ໂອ້ຍ ກໍຝົນນີ້ ຝົນຊິມາ ເວົ້າໄປ. ຄິດວ່າຄັນຖ້າແມ່ມາມື້ແລງນີ້ ຄັນຟັງເບິ່ງ ຄັນລາວຢູ່ດີມີແຮງ ເຮົາກໍຊິໄປມື້ອື່ນ. ໂອ້ ເວົ້າກັບອາວໂຕ ຈັງວ່າ ນ້ຳຫຼາຍ ນ້ຳຖືເຮົາໄປເວົ້າມາ ໃຄແຕ່ວ່າ ຂົວຫັ້ນຢູ່ຫວ່າງໃດຂົວ? ເຮົາບໍ່ເຫັນ. ເຂົາບໍ່ໄດ້ພາຂ້າມຂົວບໍ່ຊະ? ໝູ່ເພິ່ນມາກ່ອນ ເຮົາໄປເອົາແລ່ນຫຍັງວະ. ບ້ານເຮົາຂ້າມບໍ່ໄດ້ນະ ຫັ້ນລົງໄປໃນຮິມມັນກໍພຽງແອວ ຈົນພຽງສະບື ເຮົາຄື ເຮົາກໍໄປຂຶ້ນພຸ້ນສອງລະຫາງ. ໄດ້ຍິນແຕ່ວ່າໝູ່ເຮັດຂົວ ເຮົາກໍຍັງບໍ່ທັນໄດ້ເຫັນ. ເຮົາກໍເລີຍບໍ່ເລາະ ເຮົາກໍເລີຍພາມານີ້ ຢ້ານວ່າຝົນຕົກນີ້ມັນຄຶ້ມ ນີ້ກໍແຂ່ງຝົນສອງເລາະ. ກໍມາຈົບເຈື່ອເນາະເວີຍ. ອ້າວ ບໍ່ເສຍ ມານຳທີມງານຫັ້ນແຫຼະ ໝູ່ຂຶ້ນໄປກໍພໍດີທັນ ໝູ່ເພິ່ນກຳລັງເອົາໜັງອອກ. ເຮົາກໍວ່າຊິໄປຫັ້ນແຫຼະ ມັນຫັ້ນຈັ່ງໃດ. ເມືອນະທຸກຄົນ ໄປ ໄປເລີຍ. ອອກຈາກເຮືອນພານໃຫຍ່ເປັນທີ່ຮຽບຮ້ອຍນະທຸກຄົນ. ເມືອກ່ອນ ມາພີ້ມັນກະແດດນຳ. ມາຮອດຖຽງຢູ່ອູ່ບຸນສູງເປັນທີ່ຮຽບຮ້ອຍນະທຸກຄົນ. ເຮົາກໍຊິມາທຳການເຜົາແລ່ນຊຳແຫຼະແບ່ງກັນນະທຸກຄົນ. ມັນຄ່ຳມັນມືດລະ ພານໃໝ່ເພິ່ນກໍຊິໄດ້ເມືອ ສ່ວນນາຍພານເອງກໍຊິໄດ້ເມືອຄື. ມັນຂະໜາດເນາະເຮີ້ຍ. ຂະໜາດວ່າມັນໄຂ່ອອກຍັງ. ໂອ້ ທຸກຄົນ ໄຂ່ເຫຼືອມັນແຕກ ສອງ ສີ່ ຫົກ ແປດໜ່ວຍພໍດີເລີຍ. ສ່ຳນັບໃສ່ສີ່ນະ. ໂອ້ ໃກ້ຈະພົ້ນແລ້ວ ເຈົ້າກໍຊິພົ້ນແລ້ວ. ເບິ່ງໝາກແດງມາສ່ອງຫຍັງ. ເຮົາແບ່ງຊຳແຫຼະແບ່ງກັນນະ ກັບພານໃໝ່ສອງຄົນ. ນີ້ ຄືໄດ້ໄຂ່ກໍຄົນລະສີ່ໜ່ວຍນະ ໄຂ່ແລ່ນນະທຸກຄົນ. ປະມານນີ້ ໄຂ່ໃຫຍ່ນະທຸກຄົນ. ເອົາ ທຸກຄົນ ກະສະຫຼຸບແລ້ວເນາະ ເພາະວ່າເຮົາລົງມາແຕ່ພູເນາະ ກະໄດ້ສອງແຕ້ມນະ ສົ່ງທາງ ຄືໄດ້ແລ່ນໂຕໜຶ່ງ ແລ້ວກະໄດ້ອັນນັ້ນໂຕໜຶ່ງ ກະເລັນໂຕໜຶ່ງນະທຸກຄົນ. ຄລິບນີ້ກະ ບ່າວແຫຼຂໍຈົບຄລິບພຽງເທົ່ານີ້ເນາະທຸກຄົນ. ສຸດທ້າຍຄັບ ທັກທາຍສະບາຍດີ FC ທຸກໆຄົນທີ່ເຂົ້າມາເບິ່ງມາຊົມ ຝາກກົດໄລກົດຕິດຕາມຊ່ອງບ່າວແຫຼຄົນຫາກິນແດ່ເດີທຸກຄົນ.